ອ້າຍລະໂທຫາທາງ ຫາທີມງານຊ່າງທີ່ມາຕັ້ງເສົາໃຫ້ເຈົ້າ ໃຫ້ລາວເບິ່ງລົດປອດໃໝ່ຢູ່. ເຮົາຟັງເບິ່ງທາງນີ້ກ່ອນເນາະ. ເຮົາເບິ່ງທາງນີ້ກ່ອນ ແລ້ວກະເພິ່ນວ່າຈັ່ງໃດ ແລ້ວກະຈະໄດ້ມີຫຼາຍທາງເລືອກຫັ້ນນະ ມັນມີທາງດຽວກັນ ເຮົາມີທາງເລືອກ. ເພິ່ນຖ້າໄກ່ກະເອົາເພິ່ງຕົ້ມໃສ່ໝີ່ເບິດແລ້ວຄືນ. ຍັງຢູ່ ຍັງຢູ່ ຂາໄກ່ກັບປີກໄກ່ຍັງຢູ່. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາ ກະນີ້ແຫຼະ ຢູ່ບ້ານຊ່ອງເຮືອນຊານຂອງນ້ອງໆເພິ່ນ ພີ່ນ້ອງເນາະ. ເອົາ ນ້ອງດອກແຄ ແລະກະທາງນ້ອງກອງມີເນາະ. ພໍດີມື້ນີ້ທາງທີມງານເຂົ້າມາໂອ້ລົມເລື່ອງຟອດດິນຂອງນ້ອງກອງມີເດີພີ່ນ້ອງເດີເນາະ ເພາະວ່າທາງບ່າວບຸນ ແລະທີມງານນັ້ນລະ ເປັນຫຍັງນະ ເພິ່ນມີງົບປະມານໃນການກໍ່ຕັ້ງເສົາໃຫ້ນ້ອງກອງມີເພິ່ນວ່າຊັ້ນຊະ ພີ່ນ້ອງເນາະ. ຈັກຊິໄດ້ສ່ຳໃດກໍລຸ້ນເບິ່ງໄປນຳກັນເນາະ. ແລ້ວກະເລື່ອງຟອດດິນເນາະ ທາງບ່າວບຸນສາລະວັນເພິ່ນຍັງໂທນັດໝາຍນັດຫາລົດຟອດພີ່ນ້ອງເນາະ ວ່າຢາກຟອດຕົງນັ້ນລົງພີ່ນ້ອງເນາະ. ປະມານນັ້ນ ຊື້ມາຫັ້ນ ແລ້ວກະເອົາລົງມາໃສ່ປະມານບ່ອນລົດລຸງນີ້ແຫຼະພີ່ນ້ອງເນາະ. ຖົມໃຫ້ມັນສະຫຼົບ ໃຫ້ມັນເປັນເນີນຫັ້ນນະ ບໍ່ໃຫ້ມັນຊັນແບບນີ້. ຖ້າມັນຊັນ ເວລາຝົນຕົກ ຢ້ານດິນມັນສະໄຫຼເນາະ. ເອົາ ກໍລຸ້ນເບິ່ງພີ່ນ້ອງເນາະ ວ່າຊິອອກມາໃນໜ້າຕາຮູບຮ່າງແບບໃດ. ທາງເຮົາກະລໍຖ້າໂອ້ລົມລົດຟອດເພິ່ນຢູ່ວ່າຊິລາຄາເທົ່າໃດເນາະ. ທາງເຮົາກະປະເມີນໄວ້ວ່າ ຖ້າວ່າແພງກໍປະມານ 2.5 ລ້ານ ຖ້າວ່າຖືກກໍປະມານ 1.5 ລ້ານ ປະມານນີ້ນະພີ່ນ້ອງເນາະ. ເອົາ ຊ່ວງນີ້ຄືຊິຍາກຢູ່ພີ່ນ້ອງເນາະ 3.5 ລ້ານ 2 ລ້ານ ເພາະວ່ານ້ຳມັນມັນແພງເນາະ. ອັນນີ້ເຮົາຄິດໄປເອງຊື່ເດີພີ່ນ້ອງເດີເນາະ. ເອົາເນາະ ໂອ້ຍ ສ່ຳນີ້ນ້ຳມັນແພງ ຢ້ານເພິ່ນວ່າຊີ້ນະ ກະລຸ້ນເບິ່ງນຳກັນຕື່ມອີກເນາະ. ເອົາ ນ້ອງກອງມີ ແລະ ນ້ອງໃຈດີກະມີຂ່າວດີເຂົ້າມາເລື້ອຍໆ ເລື້ອຍໆ ພີ່ນ້ອງເນາະ. ເອົາ ທາງທີມງານເຮົາກະເຕັມທີ່ເນາະ. ເອົາ ປ້າລຸງ FC ກໍວ່າ ເອົ້າ ຄືບໍ່ພາກັນໄປບ່ອນອື່ນແດ່ ເພິ່ນວ່າເນາະ. ເຮົາກະທາງຜູ້ໃຫຍ່ເພິ່ນມອບໝາຍງານໃຫ້ບ່ອນນີ້ກ່ອນ ແລ້ວກະພາກັນເອົາບ່ອນນີ້ໃຫ້ຈົບໄປທີລະຢ່າງກ່ອນພີ່ນ້ອງເນາະ. ດຽວຈຶ່ງຊອກຫາໃໝ່ເນາະ. ເອົາ ກ່ອນອື່ນ ໄດ້ເດີພີ່ນ້ອງເອີຍເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ເປົ່າເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ເປົ່າເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົາເນາະ ໃຫ້ທາງບ່າວຕູນເພິ່ນໂອ້ລົມນຳນ້ອງເພິ່ນຈັກໜ້ອຍກ່ອນ ເຮົາຈຶ່ງເຂົ້າໄປໂອ້ລົມນຳນ້ອງເພິ່ນຕື່ມອີກວ່າຊັ້ນຊະເນາະ. ແຕ່ງົບປະມານທາງບ່າວບຸນສາລະວັນນີ້ ໜ້າຊິໄດ້ຢູ່ເນາະ ຟອດດິນກັບຕັ້ງເສົາວ່າຊັ້ນຊະ. ຕັ້ງເສົາເທຄານ ຕົກລົງລາຄາກັນວ່າເທົ່າໃດ? ທາງຊ່າງແຫຼ້ເພິ່ນວ່າ 20 ລ້ານເນາະ. ປາໂທ້ ເຈັບເສັ້ນຢູ່ເດ້ພີ່ນ້ອງເນາະ 20 ລ້ານ. ທາງທີມງານເຮົາກໍເລີຍຕໍ່ໄປຕື່ມອີກວ່າ ມັນໜັກໆໂພດນະເນາະ ເພິ່ນຂໍນຳ 15 ລ້ານເນາະ. ກະຖ້າຟັງທີມງານເພິ່ນຕື່ມອີກເນາະ ເຮົາກະຊິໂອ້ລົມກັນເບິ່ງໃໝ່ເນາະ ໃນລາຄານີ້ເນາະ ງົບປະມານນຳເຮົາກະບໍ່ຄ່ອຍຫຼາຍປານໃດເນາະ. ເອົາ ຈັ່ງໃດກະຖ້າໂອ້ລົມນ້ອງເພິ່ນຕື່ມອີກຈັກໜ້ອຍພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມາເບິ່ງທາງບ່າວບຸນເພິ່ນ ລົດໄປນັ້ງຫຼືບໍ່ນ້ອງ? ບໍ່ວ່າມື້ອື່ນຊິມາເບິ່ງ ມື້ອື່ນພຸ້ນ. ໃຊ້ບ່າວບຸນ ເຈົ້າກະວ່າຫວັງໄດ້. ສະບາຍດີເດີ ເອີ ອໍ ໂຕ ສະບາຍດີທາງນ້ອງມີ. ນ້ອງໂທຫາເພິ່ນແລ້ວ? ພໍ່ໂທຫາແລ້ວ. ເພິ່ນວ່າແນວໃດ? ເພິ່ນວ່າໄປເຮັດຢູ່ບ້ານແກ່ງຈອກ ມື້ອື່ນຊິມາເບິ່ງ. ອ້າຍລະໂທຫາທາງ ຫາທີມງານຊ່າງທີ່ມາຕັ້ງເສົາໃຫ້ເຈົ້າ ໃຫ້ລາວເບິ່ງລົດປອດໃໝ່ຢູ່. ເຮົາຟັງເບິ່ງທາງນີ້ກ່ອນເນາະ. ໃຫ້ເຮົາເບິ່ງທາງນີ້ກ່ອນ ແລ້ວກະເພິ່ນວ່າຈັ່ງໃດ ແລ້ວກະຈະໄດ້ມີຫຼາຍທາງເລືອກຫັ້ນນະ. ມັນມີທາງດຽວ ເຮົາມີທາງເລືອກເດ້ ແຕ່ເພິ່ນມາເບິ່ງນຳກັນຫຼາຍຄົນ. ນີ້ແຫຼະນີ້ເນາະ. ຖ້າຊຸມເຈົ້າອັນເຄີຍໄຖດິນໄຖຫຍັງແຕ່ເກົ່າ ປະມານເທົ່າໃດສ່ຳນີ້? ແຕ່ເກົ່າເຄີຍແຕ່ຟອດຕິ? ຟອດຊື່ໄຖຊື່ຕິ. ນີ້ນະ ນີ້ທີ່ວ່າຟອດກັນແທ້ນີ້ແຫຼະ. ມີແຕ່ເອົາສຽມມາຂຸດອັນວ່າຕົ້ນກ້ວຍໃຫ້ອ້າຍກ່ອນເດີ ອ້າຍຊິເມືອມື້ອື່ນນີ້. ໂດຍ. ອ້າຍຢາກໄດ້ຕົ້ນກ້ວຍນະ. ຍັງຊິບໍ່ຍັງນະ. ຊິມາປາດເຮົານີ້. ອໍ ກໍ ໂອ້ ປາດ ເສຍດາຍແລ້ວ ປາດມັນເນາະ 5 ລ້ານພຸ້ນແຫຼະ ຂ້ອຍວ່າ ເນາະ ມັນສູງເນາະ ແຕ່ ນ້ອງບໍ່ມີ ວ່າຍ່າງມາເບິ່ງກູ ຮະ ເອົາດິນຕົວນີ້ໄປຖົມຫັ້ນ ເອົາແຕ່ດິນ ຂວດດິນຖົມຊື່ ປາມັນແລ້ວກໍໝຸ່ນມາແລ້ວນີ້. ໂອ້ຍ ແນວມັນເສຍ ເອີ ສະຫຼະແນວມັນເນາະ. ແຕ່ນີ້ຫາພຸ້ນກັບມ່ວງກັບຮອດແລ້ວປະມານ ໄປເຈື່ອຍ 10 ກວ່າແມັດ ເຈື່ອຍໄປນີ້ເນາະ. ຕັ້ງເຮືອນໃນຫຼັງໜຶ່ງແລ້ວ ເອົາແຕ່ຄ່ານີ້ກັບໄປຮອດຕົ້ນໝາກມ່ວງນີ້ເນາະ ອັນນ່າເຮັດທາງຂຶ້ນສວນແມ່ນບໍ່? ໄປເບິດແລ້ວໝາກກ້ວຍ ມີແຕ່ພາອັນຄຸກຄ່ອຍເນາະ ອັນນີ້ຢາຍອະໄລເມືອບ້ານກໍເອົາໃຫ້ຄົນກົກສອງກົກ ເນາະ. ເອີ ນີ້ແຫຼະ ຕົ້ນກ້ວຍນີ້ແຫຼະ ເສຍດາຍ ມັນເປັນກ້ວຍຫອມ ກ້ວຍນ້ຳວ້າ ບໍ່ແມ່ນກ້ວຍນ້ຳວ້າເດ້ ຕົວນັ້ນນ້ອງກໍມີແມ່ນບໍ່? ກ້ວຍ ກ້ວຍຫອມເນາະ. ປູກງາມເດ້ນີ້ເນາະ ເອົາຫາມາປູກໄວ້. ອັນນີ້ເປັນກ້ວຍນ້ຳວ້ານີ້ ກ້ວຍນ້ຳແມ່ນບໍ່? ຕົວນີ້ກ້ວຍນ້ຳ. ອໍ ອັນນີ້ກ້ວຍນ້ຳ ອັນນັ້ນກ້ວຍຫອມຄືກັນ. ໂອ້ ທ່ານຜູ້ຊົມ ກ້ວຍເພິ່ນຫຼາຍອີ່ຫຼີນີ້. ໄປຍ່າງພຸ້ນ ຕົ້ນໝາກ ດຸດແຕ່ນີ້ລົງໄປຕິ ໃຫ້ມັນສຽງໄປຕາມໜ້າດິນເພິ່ນເລີຍບໍ່? ຊື່ຂຶ້ນມາເລີຍບໍ່? ຕົ້ນມັນບໍ່ນີ້ນ້ອງ? ຕົ້ນ ມັນຕ້ອງມີເພິ່ນ ໂອ້ ມີ ມັນຫຍັງ ເພິ່ນເຮັດຢູ່ດອກ. ມັນແກ້ວເດ້. ມັນແກ້ວທີ່ເຄີຍຂຸດຫຼຸມມັນບໍ່? ໂດຍ. ເພາະວ່າຖ້າເຮົາຊິເອົາລົງໄປຢ່າງດຽວນີ້ ດິນນີ້ມັນຊິສະໄລກ່ອນເນາະ ມັນຕ້ອງມີການ ສະຫຼົບ ສະຫຼົບລົງ ເນາະ. ໄຖລົງກ່ອນ ໄຖລົງໄປ ໄຖລົງໄປ ກວດ ມາເຮັດບ່ອນຍາກແທ້ເນາະ ພຸ້ນ ພຸ້ນ ກ້ຽງ ພຸ້ນນະ ຄືບໍ່ເຮັດເທິງພຸ້ນເນາະ ພຸ້ນ ແຖວຕົ້ນບັກຫຸ່ງພຸ້ນ ມີປ່າໄມ້ພ້ອມ ມັນຈະບໍ່ຮ້ອນ. ໄຖໜ້ອຍໜຶ່ງ ແຕ່ວ່າໄດ້ກໍເຢັນເຈຍເອົາໜ້ອຍໜຶ່ງ ເຈຍງາມ. ສະໜາມເຮືອນຕົ້ນມ່ວງເລີຍເນາະ. ເອີ ຕົ້ນມ່ວງເປັນໜ້າເຮືອນ ໂຕເຮືອນດີໆກໍຢູ່ນີ້ ໝ່ອງນີ້. ມັນກໍຕ້ອງສະຫຼົບມາເບິດພີ້ແຫຼະ ມັນ ຄັນວ່າເຮົາສະຫຼົບແຕ່ນີ້ ມັນກໍຊິເປັນອ່າງແລ້ວນີ້ ຕ້ອງສະຫຼົບມາແຕ່ພຸ້ນແຫຼະ. ຢ່າມັນຫ່າງຈາກໂຕເຮືອນແດ່ ແຕ່ວ່າລະດັບ 3-4 ລ້ານພຸ້ນແຫຼະ ເພິ່ນຊິເອົານຳ. ມັນເນີນ ມັນສູງເນາະ. ບໍ່ຮອດບໍ່? ເພາະວ່ານະ ຢ້ານນະ. ເນາະ ມັນຄົງຊິຍາກ ຈັ່ງຂ້ອຍວ່ານະ ເນາະ. ເນາະ ຈັ່ງໃດກໍລອງລົມເບິ່ງນຳລົດຟອດເພິ່ນເນາະ. ຕ້ອງໃຫ້ລົດຟອດເພິ່ນເນາະ ໂອ້ລົມເບິ່ງກ່ອນເນາະ. ຕົ້ນໝາກມ່ວງມັນກໍຕ້ອງຊິໄດ້ຕັດເດ້ ຖືກສາຍໄຟເລີຍ. ໄປພຸ້ນແຫຼະ. ຫາສຽມມາຂຸດເອົາໄດ້ຂ້ອຍ ໄດ້ເດ້. ເອີ. ໂທ້ ປ່າກ້ວຍລາວ ເຄີຍໄດ້ກິນແລ້ວບໍ່ ໝາກມັນນີ້ແຫຼະ? ແລ້ວເພິ່ນຟອດແລ້ວມັນກໍແຕກໜໍ່ໃໝ່ເນາະ. ຕົວນີ້ກໍວ່າຊິຟອດອອກໝົດກ້ວຍຕະກີ້ນະ ບັດນີ້ກໍມັນປົ່ງໃໝ່. ມັນຕ້ອງ ເພິ່ນຕ້ອງໄຫຼລົງແຕ່ທີ່ລະ ປົ່ງໃໝ່ອີກເນາະນີ້. ທີແລກເພິ່ນຊິເອົາລົດແລ່ນຂຶ້ນພີ້ແລ້ວ ເພິ່ນກໍຊິໄຖລົງມາພີ້ເລີຍ. ຍູ້ລົງພຸ້ນ ຍູ້ລົງພຸ້ນ. ເອີ ມັນກໍຊິໄປລາຍນັ້ນນະບັດນີ້ເນາະ. ເພາະວ່າເຮົາຊິເອົາແຕ່ໝູລົງໂລດນີ້ ມັນ ຢ້ານມັນ ອັນນ່າ ເປັນເຫວໂພດ ເປັນ ອັນນ່າ ເປັນພູເຂົາໂພດເນາະ. ເອົານ້ອງໆເພິ່ນໄປໃສເບິດລະຊັ້ນ? ໄປໂຮງຮຽນໝົດແລ້ວ. ຮຽນເບິດແລ້ວພີ່ນ້ອງ. ຫຼາຍກັບກ້ວຍເນາະ ເກີດເນາະ. ແຕ່ ມັນຊິບໍ່ແທງເນາະ ເພິ່ນໄດ້ນີ້ເນາະ. ປູກຄືມາປູກຖີ່ແທ້. ໂອ້ ຕະກີ້ມັນກໍຫ່າງ ບັດນີ້ລະ ອອກໜໍ່ຕິ. ເອີ ອອກໜໍ່ແລ້ວມັນເປັນທີ່ ປູກ ມັນເປັນດິນງາມເດ້ພີ່ນ້ອງ ມັນກໍອອກງາມເນາະ. ສົມມຸດວ່າປູກເຮືອນຄືມັນຊິບໍ່ແທງໜໍ່ຂຶ້ນມາໃນພື້ນເຮືອນບໍ່ບັດ ຄັນມັນບໍ່ຖືກແດດມັນກໍບໍ່ແທງຕິເນາະ. ບໍ່ແມ່ນລົດໄຖລະ ລາວເອົາລົງເລິກ. ອໍ ແລ້ວຮາກອອກໝົດເລີຍ. ໂດຍ ໂດຍ ໂດຍ. ຄົນຮາກຄົນເຫງົາ ມັນໄປເບິດເລີຍ. ໂດຍ. ທີ່ເຮົາຕັດອອກພຽງດິນປຶບ ມັນມີຮາກກະແທງຂຶ້ນມາໃໝ່ເນາະ. ຄືແບບເຮົາເຮັດສວນມັນກໍຄືກັນ ຕະກີ້ມັນເປັນສວນກ້ວຍ ບັດນີ້ລະເຮົາ ກ້ວຍມັນຢາກໝົດແລ້ວ ບັດນີ້ລະເຮົາປູກມັນ ມັນກໍອອກໝົດ. ເພາະວ່າອອກບໍ່ໝົດ ມັນກໍປົ່ງໃໝ່. ມັນນີ້ຄືກັນເນາະ. ໂດຍ. ມັນກໍເຫັນບໍ່ ເຫັນບໍ່ເນາະ ເອົາອອກບໍ່ເບິດ ມັນກໍຂຶ້ນຄືເກົ່າ. ໂອ້ ເນາະ. ລົດກໍຍັງບໍ່ທັນມາຕິ? ໂທຕາມລາວອີກແມ ວ່າແນວໃດ ເພິ່ນຊິມາບໍ່? ຄັນບໍ່ມາເຮົາກໍຫາຜູ້ໃໝ່. ທາງມື້ເຊົ້ານີ້ເຫັນລົດເພິ່ນໃກ້ຊິແລ້ວແລ້ວ ຢູ່ໃກ້ເຮືອນເຮົາ. ໂອ້ ທາງລຸງເຮີມເພິ່ນເຂົ້າມາແລ້ວບໍ່ເນາະ? ໂດຍ. ມາແລ້ວ. ໂອ້. ມາເຊັກເຂົ້າປຸ້ນກິນກ່ອນ. ປຸ້ນໃຊ້ ອັນຂາໄກ່ກໍບໍ່ເພິ່ງຕົ້ມໃສ່ໝີ່ເບິດແລ້ວຄືນ. ຍັງຢູ່ ຍັງຢູ່ ຂາໄກ່ກັບປີກໄກ່ຍັງຢູ່. ໄປຕົ້ມມື້ລະສອງປີກ ສາມປີກ. ໂດຍ ອ້າຍເພິ່ນຊິມາຢູ່ບໍ່ຈ໊ະ? ອໍ ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ບໍ່ແມ່ນໂຕນີ້ບໍ່ມື້ນີ້ຫື? ໂອ້ ເພິ່ນກວດກ່ອນນະພີ່ນ້ອງເອີຍ ທາງນີ້ເນາະ. ກວດໃຫ້ເຈົ້າຂອງກ່ອນ. ໂອ້ຍ. ບໍ່ແມ່ນໂຕນີ້ບໍ່ນີ້? ກິນຄືຂ້ອຍເນາະ. ໂຍ ບໍ່ຊິຄວັດດິນ ລາວຄວັດກ່ອນໄດ້ທາງນີ້ພີ່ນ້ອງເອີຍເນາະ. ໂຕນີ້ບໍ່ຈັກຕິ. ຄວັດໃຫ້ຊື່ໆກໍໄດ້ລາວວ່າ. ໄປ ໄປ ລະໄປ. ເນາະ ຫວຍລັດຖະບານໄທ. 52 ເດີພີ່ນ້ອງເດີ. ນີ້ 52 ບໍ່? 51 52 53. ໄປ ອັນນີ້ຊິໄປຫາກິນເຂົ້າກິນນ້ຳກ່ອນ ແລ້ວຈັ່ງໂອ້ລົມກັນໃໝ່ອີກເນາະ. ປາ ເປັນປາບໍ່? ຢ່າແລະ ບໍ່ເປັນຫຍັງ. ໄປ ຊິເຈົ້າກິນຊະຕິ. ໄປ ຊິເຈົ້າກິນ ກິນໄປ ໄປໃຫ້ນ້ອງໆກິນ. ຮ້ອນ. ບໍ່ເປັນຫຍັງດອກເນາະ ໄປຫາລົດອີກກ່ອນ. ໂດຍ ໄປຫາສືບຫາລົດອີກກ່ອນ ເທື່ອມີອັນນ້ອງເກມເດ້. ໂດຍ ນ້ອງເກມໂທແລ້ວເພິ່ນ ບໍ່ຮັບ ບໍ່ຮັບ. ໂອ້ ເພິ່ນໄປວຽງພຸ້ນເດ້. ໂອ້ ໄປຫຍັງດີເນາະ ເນາະ. ມີວຽກໄປວຽງ ສາຍສົ່ງ ສາຍສົ່ງເນາະ ສາຍສົ່ງ ສາຍສົ່ງ ສາຍດ່ວນເນາະ ຊັ້ນ ນ້ອງເກມ ຊັ້ນນ້ອງເກມເພິ່ນ ໃຫ້ນ້ອງເກມເພິ່ນມາຄາວດຽວ. ໂດຍ ເນາະ ລົດໃໝ່ຊ້ຳພີ່ນ້ອງເອີຍ ເປັນກ້ວຍອັນນີ້ເນາະ ກ້ວຍໂຕນີ້ເນາະ. ໂດຍ. ຄັກໄດ້ກ້ວຍຫອມພີ່ນ້ອງ. ກ້ວຍຫອມ. ຢ່າລືມເດີ ໄປຊິມາກົນເອົາເນາະ. ແຕ່ວ່າກ້ວຍນີ້ເຮັດແນວກິນໄດ້ຫຼາຍບໍ່ຢາກ ວ່າໄດ້ຫຼາຍຢ່າງ ໝົກເຂົ້າຕົ້ມບໍ່ໄດ້. ຕົ້ມ ຕົ້ມບໍ່ໄດ້ ຄັນວ່າເຮັດກ້ວຍບວດຊີຄັກຢູ່. ກ້ວຍນີ້ບໍ່? ໂດຍ. ຕ້ອງກິນສຸກຢ່າງດຽວກ້ວຍເນາະ. ໂດຍ ສຸກ ໄປປັ່ນກໍບໍ່ເປັນຕາ ຖ້າປັ່ນໄດ້ເນາະ ເຮັດພວກນ້ຳປັ່ນຫຍັງ. ຮ້ອນແດດປານນີ້ເນາະ ກະເຕົາລຶ. ເອົາ ມີແຕ່ຖ້າ ຖ້າວ່າລົດເພິ່ນມາແລ້ວ ເຈົ້າກໍລອງຖາມລາຍລະອຽດກັບນ້ອງເດີ. ຖ້າວ່າຊຸມອ້າຍບໍ່ຢູ່ນະ ບາງທີຊຸມອ້າຍເມືອເຮືອນເມືອຊານເນາະ ເມືອບ້ານເມືອຊ່ອງ ຖ້າວ່າເພິ່ນມາກໍໃຫ້ເຈົ້າໂທບອກກໍໄດ້ເນາະ. ສາວຈັນກັ້ງໂກບ ອັນນີ້ສາວກອງມີກັ້ງຈອກຢູ່ນີ້. ໂອເຄ ເດີນ້ອງ ດຽວເຂົ້າມາຫາໃໝ່ອີກເດີ. ເອົາ ລາກ່ອນ ລາກ່ອນເນາະ ສະບາຍດີ. ທາງ ທີ່ໃດເນາະ ເມື່ອກີ້ນີ້ມັນກະຕັດໄປໜ້ອຍໜຶ່ງເນາະ ກໍມີແຕ່ຝາກທາງນ້ອງກອງມີເພິ່ນອັນນັ້ນແຫຼະ ພີ່ນ້ອງເນາະ. ເບິ່ງເວລາລົດເພິ່ນມາກໍໃຫ້ເພິ່ນຖາມລາຄາເພິ່ນກ່ອນເດີລະເດີ ເພິ່ນວ່າແນວໃດກໍຈັ່ງແຈ້ງທີມງານເນາະ. ມີຢູ່ທີ່ເຟສທີມງານ? ມີເຟສລຸງເຮີມບໍ່? ມີແຕ່ເຟສລຸງເຮີມ. ມີແຕ່ເຟສລຸງເຮີມ ໂດຍ ແຈ້ງລຸງເຮີມກໍໄດ້ ລຸງເຮີມເພິ່ນບອກທີມງານກໍໄດ້ເນາະ. ຫາກຊິບໍ່ຂາດສາຍເດີພີ່ນ້ອງເນາະ ທາງທີມງານກໍຜັດປ່ຽນກັນເຂົ້າມາຢູ່ເນາະ. ຖ້າວ່າລາຄາເທົ່າໃດກໍຕໍ່ລອງເອົາແຫຼະ ເຈົ້າກະວ່າເທົ່າໃດຊະ? ຈັກແລ້ວ. ເນາະ ເອົາ ພີ່ນ້ອງເນາະ ລຸ້ນເບິ່ງນຳກັນ. ທາງເຮົາກໍຢາກໃຫ້ນ້ອງເພິ່ນໄດ້ໄວໆຫັ້ນແຫຼະເນາະ ແຕ່ກໍຖ້າທາງລົດຟອດ ລົດຟອດເພິ່ນກໍ ຊ່ວງນີ້ເພິ່ນກໍໄປຟອດສວນມັນໄດ໋ນີ້ເນາະ. ໂດຍ. ຊ່ວງນີ້ພີ່ນ້ອງລະດູເບີກສວນໃໝ່ວ່າຊັ້ນຊະເນາະ ໄຖກົບສວນເກົ່າ ເປີດສວນໜ້າສວນໃໝ່ຂຶ້ນມາເນາະ. ໂອ້ຍ ຮ້ອນພີ່ນ້ອງເນາະ ບໍ່ໄຫວ ໂທລະສັບບໍ່ໄຫວແລ້ວເນາະ. ຊັ້ນທາງອ້າຍກໍຊິຂໍຕົວລ່ຳລາໄປທາງອື່ນກ່ອນເດີຫຼ້າເດີເນາະ. ກໍມີແຕ່ເຈົ້າຝາກເບິ່ງທາງອັນສາຍດຸດເພິ່ນມາ ໂດຍ ເນາະ ເພິ່ນວ່າແນວໃດກໍແຈ້ງທີມງານໄປຫັ້ນລະເນາະ. ທາງນ້ອງໆເພິ່ນຈັກໜ້ອຍຈັ່ງຊິໄດ້ກັບມາໂຮງຮຽນພີ່ນ້ອງເນາະ. ເອົ້າ ເວົ້າກັນຫຼາຍຢ່າກັນຫ່າງເນາະ ໂທລະສັບກໍຊິຕັດອີກແລ້ວ ຊິບໍ່ຈົບອີກແລ້ວບາດນີ້ເນາະ. ທາງອ້າຍໄປທາງອື່ນກ່ອນເນາະ. ໄປແລ້ວ ສະບາຍດີເຈົ້າ. ໂດຍ ໄປ ພີ່ນ້ອງເນາະ ທາງບ່າວເຜິ້ງກໍຊິຂໍຕົວລ່ຳລາກ່ອນເນາະ ໄປພົມນ້ຳເອົາໂທລະສັບມື້ກີ້ນີ້ກໍໄດ້. ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ເອົາມາລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິປະມານເທົ່າໃດ ຟອດແຕ່ຕົວນັ້ນເນາະ ຮອດນັ້ນ ອັນສະຫຼຸບລົງມາເນາະ ຄອມເມັນເຂົ້າມາເບິ່ງເນາະ ວ່າລາຄາຊິປະມານເທົ່າໃດ. ທາງເຮົາກະປະເມີນບໍ່ໄດ້ ເພາະວ່າຊ່ວງນີ້ກະນ້ຳມັນກະແພງເນາະ ເພິ່ນເວົ້າວ່ານ້ຳມັນແພງ ເຮົາກະຊິຕໍ່ລອງເພິ່ນແນວໃດເນາະ ກະຕາມເພິ່ນວ່າແຫຼະພີ່ນ້ອງເນາະ ກະຊິຕໍ່ລອງກັນລອງເບິ່ງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປແລ້ວ ສະບາຍດີເຈົ້າ.